ມັກບໍ່? ເຂົ້າໄດ້ອະ ລົດໃຫຍ່ ເຂົ້າໄດ້. ລົດບັນທຸກມັນກໍບໍ່ໄດ້. ໂອ້ ເດີ ນະມາມິຫັງ ນະຂະຕັນຕຸ ມັງຄະລັງ ສຸພະພາຕັງ. ຮາໂລ ສະບາຍດີທຸກຄົນ ວ່າແມ. ຄລິບນີ້ພວກເຮົາຈະພາທຸກຄົນໄປຫົງສາເນາະ. ຫົງສາເປັນເມືອງໜຶ່ງທີ່ຢູ່ຂຶ້ນກັບແຂວງໄຊຍະບູລີ ຕິດກັບຈັງຫວັດນ່ານເນາະ ຂອງໄທ. ເພາະວ່າເຮົາໄປນີ້ຈະໄປເຮັດບຸນເດີເນາະ. ມື້ນີ້ເພິ່ນຊິໄປເປັນນ້ຳຟ້ານ້ຳໃສເນາະ. ອັນນີ້ນ້ຳໃສນ້ຳຟ້າ ອັນນີ້ ເພິ່ນຈະພາກັນໄປທຳບຸນເນາະ ທຳບຸນການຫຼໍ່ພະ ທຳບຸນຄືກັນເລີຍ. ໂອເຄ ດຽວບັນຍາກາດເປັນແນວໃດ ດຽວເຮົາຕິດຕາມກັນຕໍ່ໄປເດີ. ກໍຄືການທີ່ເຮົາຈະໄປໃນຄັ້ງນີ້ກໍມີຢູ່ສາມສີ່ຄົນນີ້ແຫຼະນະ ແມ່ເຖົ້າເນາະ ແມ່ເຖົ້າກໍມາຖ້າຮັບຍ່າ. ນີ້ ໂອ້ ເວົ້າແລ້ວກໍມາລະ ນີ້ ຍ່າມາແລ້ວ ນີ້ ຍ່າມາແລ້ວ. ກໍຄືການເດີນທາງໃນຄັ້ງນີ້ ເຮົາກໍເລີ່ມອອກຈາກຫຼວງພະບາງ ຫຼື ບ້ານຂອງເຮົານີ້ເນາະ ກໍເວລາປະມານ 8 ໂມງກວ່າໆ ຫາ 9 ໂມງນີ້ແຫຼະເນາະ. ໄປພວກເຮົາກະຕ້ອງໄດ້ຂ້າມບັກກ່ອນເນາະ. ໂຕນີ້ເປັນ ເຮົາໄປກະໂຊກດີ ພໍດີບັກ ຫຼືວ່າເຮືອຂ້າມຟາກ ເພິ່ນພໍດີຈອດລໍຖ້າໄວ້ເນາະ ກະຖ້າບໍ່ດົນເພິ່ນກະອອກເຮືອເນາະ. ອັນນີ້ບັນຍາກາດເນາະ ໃນການຂີ່ເຮືອຂ້າມບັກ ໃຊ້ເວລາບໍ່ດົນ. ຫຼັງຈາກນັ້ນເຮົາກໍເດີນທາງຂ້າມມາ ໂຕນີ້ເປັນຟາກເມືອງຈອມເພັດເນາະ ຫຼືວ່າຟາກຊຽງແມນ ກໍຄືເສັ້ນທາງໄປຫົງສານີ້ກໍຄືຈະເປັນທາງໜຶ່ງທີ່ວ່າໄປຫາຈັງຫວັດນ່ານຂອງປະເທດໄທຫັ້ນແຫຼະເນາະ. ອັນນີ້ບັນຍາກາດການເດີນທາງເນາະ ມັນຈະ ສ່ວນໃຫຍ່ຫົນທາງຈະເປັນທາງທີ່ວ່າຂຶ້ນພູເນາະ ຂຶ້ນພູແລ້ວກໍລົງພູ ທາງຄົດ ທາງລ້ຽວ ແລ້ວກໍມີບາງຈຸດທີ່ວ່າຫົນທາງ ຫຼືວ່າສະພາບຖະໜົນນັ້ນກໍອາດຈະມີດິນເຈື່ອນ ດິນສະໄລແດ່ເນາະ ແຕ່ວ່າກໍໄປໄດ້ເນາະ ກໍບໍ່ມີບັນຫາຫຍັງຫຼາຍເນາະ. ອັນນີ້ເປັນວິວທີ່ວ່າການເດີນທາງເດີເນາະ ຂອງພວກເຮົາ ຖະໜົນລອຍຟ້າເນາະ ເພິ່ນບອກວ່າ. ຂ້າພະເຈົ້າກໍໄປມາຫຼາຍເທື່ອແລ້ວເນາະ ໂຕນີ້ ແຕ່ວ່າບາງເທື່ອບາງຈຸດກໍອາດຈະລືມໄປເນາະ. ອັນນີ້ເປັນບ້ານໃດກໍລືມເນາະ ມື້ນີ້ໄປ ອັນນ່າ ສຳລັບຄລິບນີ້ ສຳລັບຫົນທາງນີ້ກໍເຮົາໃຊ້ເວລາຈາກການເດີນທາງຫຼວງພະບາງຫາຫົງສານີ້ກໍປະມານຢູ່ 2 ຊົ່ວໂມງກວ່າໆ ຫາ 3 ຊົ່ວໂມງເນາະ. ແຕ່ວ່າພວກເຮົາຂີ່ລົດນີ້ກໍຂັບຂີ່ດ້ວຍຄວາມລະມັດລະວັງຫັ້ນແຫຼະເນາະ ກະບໍ່ໄດ້ໃຊ້ເວລາໄວປານໃດເນາະ ຕ້ອງໃຊ້ເວລາດົນໜ້ອຍໜຶ່ງເນາະ. ໄລຍະທາງກໍປະມານ 100 ປາຍເນາະ 100 ກວ່າໆ ປະມານ 120 23 ຫຼັກເນາະ ຕາມທີ່ປ້າຍເພິ່ນບອກຫັ້ນນະ. ເຮົາເດີນທາງໄປປະມານໜຶ່ງ ເຮົາກໍໃກ້ຈະເຖິງແລ້ວໄດ໋ນີ້ເນາະ ຜ່ານສົນຂົວນີ້ໄປ. ຖືວ່າວັດທີ່ເຮົາຈະໄປນີ້ກໍຄືນີ້ເລີຍເນາະ ຄືວັດບ້ານນາປຸງເນາະ. ໂຕນີ້ຈະເປັນໝູ່ບ້ານທີ່ວ່າເປັນບ້ານຕັ້ງໃໝ່ ແລ້ວກະວັດນີ້ກະເປັນວັດຕັ້ງໃໝ່ເດ້ເນາະ ຕາມເພິ່ນບອກເລົ່ານັ້ນກະສ້າງຂຶ້ນໃນປີ ປະມານປີ 2013 ນີ້ແຫຼະເນາະ ປະມານໄດ້ 10 ກວ່າໆປີເນາະ 10 ປາຍກວ່າປີ. ອັນນີ້ພວກເຮົາເດີນທາງມາຮອດຈຸດທີ່ວ່າຈະມີການຫຼໍ່ພະຫັ້ນແຫຼະເນາະ. ພວກເຮົາຈະມາຫຼໍ່ພະເປັນຈຸດນີ້ນີ້ເນາະ. ຖືວ່າມາ ເຮົາກໍມາກວດເບິ່ງສະພາບສະຖານທີ່ກ່ອນເນາະ. ຖືວ່າກຳລັງປັບປຸງສະຖານທີ່ເນາະ ທີ່ວ່າໃຫ້ຄວາມສະດວກແກ່ຜູ້ທີ່ວ່າມາຮ່ວມກິນຮ່ວມທານນຳກັນແຫຼະ. ເດ້ ໂຕນີ້ເດີ ເປັນອົງພະທີ່ວ່າເພິ່ນຈະມາຫຼໍ່ເນາະ ມື້ອື່ນນີ້ ຢູ່ວັດບ້ານນາປຸງ ເມືອງຫົງສາ ແຂວງໄຊຍະບູລີເນາະ. ເປັນພະພຸດທະຮູບປາງສະມາທິເນາະ. ມີຄວາມສູງປະມານ 3 ແມັດພຸ້ນໃດ໋ທຸກຄົນ. ບໍ່ແມ່ນ ເບິ່ງຊິອາດຈະເປັນ ອັນນ່າ ອົງພະອາດຈະນ້ອຍໆເນາະ ແຕ່ວ່າເບິ່ງຕົວຈິງແລ້ວໃຫຍ່ເນາະ ໂຕນີ້ໃຫຍ່. ໃນເບື້ອງຕົ້ນກໍມີການກະກຽມ ກໍລືມບອກເນາະວ່າ ພະອົງນີ້ຈະເປັນການຫຼໍ່ດ້ວຍປູນເດີເນາະທຸກຄົນ. ຫຼໍ່ດ້ວຍປູນ. ອັນນີ້ກ່ອນຈະມີງານມື້ອື່ນ ກະພວກເຮົາກໍໄດ້ສັ່ງເອົາ ອັນນ່າ ດິນເນາະ ມາຖົມ ແລ້ວກະໃຫ້ລົດ ແລ້ວກະພໍ່ແມ່ປະຊາຊົນເພິ່ນຊ່ວຍໃນການເກຍພື້ນທີ່. ນີ້ວຽກຂອງພວກເຮົາ. ຕິດຕັ້ງແຜງໂຊລາເຊວເນາະ ພໍດີມາກະລົມກັບນ້ອງຊາຍເພິ່ນເນາະ ອັນນີ້ເປັນນ້ອງຊາຍເຮົາເນາະ ເປັນລູກຫຼານເພິ່ນນີ້ແຫຼະ ທາງບ້ານ ຢູ່ເມືອງຫົງສານີ້ ເປັນລູກນ້ອງພໍ່ເນາະ ແມ່ເພິ່ນເປັນລູກນ້ອງຂອງພໍ່ຫັ້ນ ລູກອ້າຍລູກນ້ອງກັນ. ຫຼັງຈາກທີ່ວ່າເພິ່ນກະກຽມເນາະ ຕອນນີ້ເພິ່ນກຳລັງປະກອບ ເພາະວ່າປະກອບແບບໂຄມເນາະ ໂຕນີ້. ຫຼັງຈາກນັ້ນພວກເຮົາກໍໄດ້ອອກເດີນທາງເຂົ້າໄປຫາເມືອງ ຕົວເມືອງພຸ້ນແຫຼະ. ໂຕນີ້ເດີທຸກຄົນ ແລນມາກຂອງເມືອງຫົງສາເນາະ ຂ້າພະເຈົ້າກໍຫາເຄີຍມາ ເປັນຂົວເນາະ ຂົວໄມ້ທີ່ວ່າເພິ່ນໄດ້ເຮັດຫຼັງຄາໃສ່ ຖືວ່າເປັນສິ່ງໜຶ່ງທີ່ວ່າແປກຕາເນາະ ເພາະວ່າບໍ່ເຄີຍເຫັນຈຸດໃດທີ່ວ່າເພິ່ນວ່າເຮັດຂົວໄມ້ ແຕ່ວ່າມີຫຼັງຄາເນາະ ຄ້າຍໆແບບເຮືອນນີ້ແຫຼະ. ຄັນວ່າໃສ່ຝານີ້ກໍເປັນເຮືອນໂລດແຫຼະນີ້ເນາະ ຄັນຫ້ອງໃສ່ກໍເປັນເຮືອນ ເປັນຫ້ອງນອນແຫຼະ. ຖືວ່າຫາກໍເຄີຍເຫັນນີ້ເນາະ ສະພານມີຫຼັງຄາເນາະ. ອັນນີ້ເປັນເຮືອນເນາະ ເປັນເຮືອນທີ່ວ່າເຮົາກະກຽມ ອັນນ່າ ເຂົາຮ້ອງວ່າໂຮງທານເນາະ ໂຮງທານທີ່ວ່າຂອງກິນທີ່ວ່າໄປແຈກໃນມື້ອື່ນຫັ້ນເນາະ ມື້ອື່ນທີ່ວ່າຈະມີການຫຼໍ່ພະຫັ້ນ ກໍຄືເມນູນີ້ເປັນ ເພິ່ນຈະເຮັດເປັນເຂົ້າປຸ້ນເນາະ ເຂົ້າປຸ້ນ ເປັນສູດສະເພາະຂອງທາງຫົງສາເພິ່ນ ກໍມີຊາວບ້ານ ແລ້ວກໍຍາດພີ່ນ້ອງເຮົານີ້ແຫຼະເນາະ ມາຊ່ວຍໆກັນ. ຄືວ່າຄອບຄົວຂອງພວກເຮົານີ້ເປັນເຈົ້າສັດທາເດີເນາະ ກະທາງພໍ່ລຸງໃຫຍ່ເພິ່ນເນາະ ເພິ່ນຢູ່ທາງສະຫະລັດອາເມລິກາ ເພິ່ນເປັນເຈົ້າສັດທາ ແລ້ວກະໃຫ້ລູກຫຼານ ໃຫ້ອ້າຍຍາດຕິພີ່ນ້ອງນີ້ ເພິ່ນໄດ້ເປັນຜູ້ລົງມືເຮັດເນາະ ເພິ່ນມອບໝາຍໃຫ້. ອັນນີ້ເປັນມື້ງານເນາະ ໂຕນີ້ສຳລັບນີ້ເປັນມື້ງານແລ້ວເດ້. ມື້ງານກໍຈະປະມານນີ້ເດີເນາະ ເຮົາໄປຄ່ອນຂ້າງເຊົ້າແດ່ ກະໄດ້ມີການກະກຽມສະຖານທີ່ ແລ້ວກະກະກຽມຈຸດໃຫ້ເຄື່ອງກິນຫຍັງ ຂອງກິນຫຍັງຕ່າງໆແຫຼະເນາະ ເດ້ ຂອງເຂົ້າປຸ້ນເດີເນາະ ເຂົ້າປຸ້ນທີ່ວ່າເພິ່ນກະກຽມໄວ້ມື້ວານນີ້ຕອນແລງຫັ້ນເນາະ. ອັນນີ້ເປັນໂຮງທານເນາະ ເພິ່ນເອີ້ນວ່າໂຮງທານ ຈະມີອາຫານການກິນ ເຄື່ອງດື່ມຫຍັງຫຼາຍໆເນາະ. ອັນນີ້ກະຖືວ່າຫາກໍມາບາງສ່ວນເນາະ ແຕ່ກະທະຍອຍໆຂົນມາຢູ່ເນາະ ກະມີຫຼາຍກຸ່ມເນາະ ທີ່ວ່າເຂົາເຈົ້າກະມີຈິດໃຈໃສ່ສັດທາ ແລະ ມາຮ່ວມສິນກິນທານນຳເນາະ. ອັນນີ້ເປັນແບບຫຼໍ່ເນາະ ແບບຫຼໍ່ພະພຸດທະຮູບທີ່ວ່າພວກເຮົາຈະມີການເທຫຼໍ່ໃນມື້ນີ້ນີ້ເນາະ. ຖືວ່າໃນງານມື້ນັ້ນຫັ້ນກະໄດ້ມີຄະນະການນຳຈາກເມືອງເນາະ ບໍ່ວ່າຈະເປັນເຈົ້າເມືອງເມືອງເນາະ ຫຼືວ່າເປັນການຈັດຕັ້ງອຳນາດການປົກຄອງບ້ານທ້ອງຖິ່ນຫຍັງຕ່າງໆ ເພິ່ນກະໄດ້ໄປຫັ້ນແຫຼະເນາະ ເພື່ອເປັນສັກຂີພະຍານຕ່າງໆເດ້. ອັນນີ້ເດີ ອັນນ່າ ເຈົ້າສັດທາໃຫຍ່ເນາະ ພໍ່ລຸງເຮົາ ພໍ່ລຸງສຽງດີເຮົາ. ອັນນີ້ເປັນຄອບຄົວຂອງຂ້າພະເຈົ້າເອງເນາະ ຜູ້ເສື້ອຂາວນີ້ພໍ່ຂ້າພະເຈົ້ານີ້ແຫຼະ ເປັນຄະນະການນຳຫຍັງຕ່າງໆເນາະ. ອັນນີ້ເປັນສະຖານທີ່ທີ່ວ່າເຮົາຈະເທນີ້ເດີເນາະ. ຈາກນັ້ນກໍມີພະພຸດທະສົງເນາະ ສາທຸຊະ ບ້ານເຮົາເອີ້ນເນາະ ຫຼືວ່າໄທຫຼວງພະບາງເອີ້ນສາທຸ ໃນທາງອື່ນອາດຈະເອີ້ນແຕກຕ່າງກັນເນາະ ໂຕນີ້. ກໍຈະໃຫ້ເບິ່ງເປັນຕາມໄລຍະໆໄປເນາະ ໂຕນີ້. ອັນນີ້ກະທາງຄອບຄົວຂອງພວກເຮົາໄດ້ເດີນທາງຈາກຫຼວງພະບາງເນາະ ທາງດ້ານນີ້. ນີ້ອ້າຍເອື້ອຍນ້ອງເພິ່ນກະໄດ້ໄປມາຮ່ວມນຳ. ຖືວ່າໃນມື້ນັ້ນຫັ້ນນະ ກະເປັນມື້ທີ່ວ່າຊາວບ້ານເນາະ ໃນເຂດທ້ອງຖິ່ນຫັ້ນແຫຼະ ທີ່ວ່າເຂົາເຈົ້າກະສົນໃຈເນາະ ແຕ່ວ່າໃຫ້ເຂົ້າໃຈວ່າຢູ່ບ້ານດັ່ງກ່າວກໍອາດຈະເປັນບ້ານໃໝ່ເນາະ ມີການຫຼາຍຊົນເຜົ່າເຂົ້າມາເຕົ້າໂຮມກັນຢູ່ ແລ້ວກະອາດຈະເຮັດໃຫ້ການນັບຖືສາສະໜາບາງຄົນກະອາດຈະແຕກຕ່າງກັນ. ແຕ່ວ່າໃນມື້ດັ່ງກ່າວກະເຫັນມີຫຼາຍພາກສ່ວນເນາະເຂົ້າມາ ຖືວ່າມີຄົນເຂົ້າມາທີ່ຄຶກຄາໜາແໜ້ນພໍສົມຄວນເດີເນາະ ທຸກຄົນເນາະ ໂຕນີ້. ເຮົາຕາມພິທີເພິ່ນຈະໃຫ້ຫຼໍ່ຈາກໂຕຈອມເກດຂຶ້ນໄປກ່ອນເນາະ. ອັນນີ້ເປັນເກດເດີເນາະ ຈອມເກດຂອງພະນັ້ນເນາະ ພະຫັ້ນຈະໃຫ້ພະພິ ພິກຂຸສົງເນາະ ຜູ້ທີ່ວ່າເຖົ້າແກ່ຫັ້ນແຫຼະເນາະ ແລ້ວກະຕາມດ້ວຍການນຳ ແລ້ວກະເຈົ້າສັດທາເນາະ ຄືວ່າຖາມພາກສ່ວນນີ້ເນາະ ທີ່ວ່າໄດ້ມີການຫຼໍ່ກັນກ່ອນເນາະ. ນີ້ຂ້ອຍເອງເນາະ ກ່ອນຊິຫຼໍ່ກໍໄດ້ມີການໃສ່ເງິນໃສ່ຄຳເນາະ ຕາມຮີດຕາມຄອງຫັ້ນແຫຼະ ເຮົາກໍມີໜ້ອຍເຮົາກໍໃສ່ໜ້ອຍໄປເນາະ. ເອົາຄຳປ້ອນໃສ່ຫັ້ນກໍບໍ່ເຫັນເລີຍເນາະ ວ່າຊິຖ່າຍໃຫ້ທຸກຄົນເບິ່ງ. ອັນນີ້ເປັນບັນຍາກາດເດີທຸກຄົນເດີ ດຽວຊິປ່ອຍໃຫ້ເບິ່ງເນາະວ່າບັນຍາກາດໃນມື້ນັ້ນຈະບັນຍາກາດຄຶກຄື້ນປະມານໃດເນາະ. ມາຮ່ວມຮັບຜິດຊອບກະໃຈ ແລ້ວກະເອົາຕົວເລກມາສາທຸແດ່ ຈັ່ງໃດ ຜູ້ໃຈຜູ້ຄົນທັງຫຼາຍທີ່ວ່າມາຮ່ວມ ເພິ່ນວ່າໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ຢູ່ບ້ານກະຕ້ອງມີວັດ ຖ້າວ່າວັດວາສາສະໜາຂອງພວກເຮົາມີຄວາມຈະເລີນຮຸ່ງເຮືອງ ສີວິໄລ ບ້ານເມືອງກະສັກສິດຊຸ່ມເຢັນ ເພາະວ່າມັນເປັນຂອງຄຽງຄູ່ກັນເດ້ ພໍ່ແມ່ອອກຕົນຍາດໂຍມ ເປັນຂອງຄຽງຄູ່ກັນ ຕາມມາໂດຍສັດທາໃຫຍ່ໃຈດີ ກະມີຄອບຄົວພໍ່ອອກຈັນດາ ພໍ່ອອກຈັນດາ ພ້ອມດ້ວຍແມ່ອອກນ້ອຍ ພ້ອມດ້ວຍຄອບຄົວ ເພິ່ນກະມາແຕ່ບ້ານນາປຸງຂອງພວກເຮົານີ້ແຫຼະ ເພິ່ນກະພ້ອມດ້ວຍຄອບຄົວ ເພິ່ນກະຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານ ເຈົ້າພາບເຈົ້າສັດທາ ຄອບຄົວພໍ່ອອກຈັນດາ ແລະ ແມ່ອອກນ້ອຍ ພ້ອມດ້ວຍຄອບຄົວລູກຫຼານ ມາຮ່ວມຕໍ່ຍອດ ມາຮ່ວມຂຶ້ນ ຮ່ວມສ້າງ ຮ່ວມພັດທະນາ ຕິດຕັ້ງໃຫ້ເປັນ ໃຫ້ຫຼັງ ຈະເປັນຝົນ ຈະເປັນແດດ ເພື່ອໃຫ້ດັງມະໂນລົມປາກົດເປັນມົງຄົນ. ອຸເບກຂາອຸປະປາລະມີສຳປັນໂນ ອຸເບກຂາປະລະມັດຖະປາສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ສັບພາລະມີສຳປັນໂນ ສັດຖາອຸປະປາລະມີສຳປັນໂນ ສັດຖາປະລະມັດຖະປາລະມີສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາປາລະມີສຳປັນໂນ. 1 ລ້ານ 1 ແສນກີບ. ຕອນນີ້ເປັນໜ້າຂ້ອຍ ໂອ້ ໃຫ້ພະຍາດໂລຄາ ຢ່າເຈັບຢ່າໄຂ້ ຢ່າໄຫ້ຢ່າຢາກ ຢ່າຈົນເປັນຜອມ ຢ່າຕົກເປັນທາດ ຢ່າຂາດເປັນຫວັງ ໃຫ້ເຈົ້າໝັ້ນເຈົ້າຍືນ ໃຫ້ເຈົ້າເປັນຮົ່ມໂພຮົ່ມໄຊ ໃຫ້ລູກ ຍິ້ມແດ່ ຍິ້ມແດ່ ແດ່. ເພິ່ນກໍໄດ້ນຳວັດຖຸ ສ່ວນຫຼາຍເຮົາກໍເຮັດກັນແບບສຳເລັດຮູບ ເຮົາຊິໄດ້ມາລອງວ່າ ຮ່ວມເຮັດມັນເຮັດກໍຫ້າຫົກຊອງ.